ສະບາຍດີ, ມື້ນີ້ພວກເຮົາຈະມາຮຽນຮູ້ກ່ຽວກັບການນຳໃຊ້ singular and plural nouns ຄຳນາມຈຳນວນໜ້ອຍ ແລະ ຄຳນາມຈຳນວນຫຼາຍ. ພາສາອັງກິດກັບພາສາລາວອາດຈະແຕກຕ່າງກັນ ເພາະວ່າພາສາລາວເຮົາ ຄຳນາມຈຳນວນໜ້ອຍ ຫຼື ຄຳນາມຈຳນວນຫຼາຍ ເຮົາບໍ່ໄດ້ປ່ຽນຮູບແບບຂອງຄຳນາມ. ຕົວຢ່າງວ່າ ບິກກ້ານໜຶ່ງ ບິກສອງກ້ານ. ເຮົາສັງເກດເຫັນວ່າຄຳນາມຄຳວ່າບິກ ຈະບໍ່ມີການປ່ຽນຮູບແບບ, ຈະບໍ່ມີການຕັດ ຫຼື ຕື່ມອີ່ຫຍັງທັງນັ້ນ. ແຕ່ພາສາອັງກິດມີການປ່ຽນຮູບແບບ. ຕົວຢ່າງ ປຶ້ມຫົວໜຶ່ງກັບປຶ້ມສາມຫົວ, a book ກັບ three books. ຈະສັງເກດເຫັນຄຳວ່າ book ຄຳນາມນັ້ນມີການປ່ຽນຮູບແບບ ກໍຄືມີ s ມາຕື່ມໃສ່ເນາະ. ສະນັ້ນມັນຈຶ່ງແຕກຕ່າງກັນກັບພາສາລາວເຮົາ. ຈະເປັນແນວໃດນັ້ນ ເຮົາມາຮຽນນຳກັນເລີຍ. ເລີ່ມຈາກຄຳນາມຈຳນວນໜ້ອຍ singular nouns ເນາະ. Nouns can be singular or plural. When you are talking about one person, animal, place or thing, use a singular noun. ເຂົ້າໃຈງ່າຍໆເນາະ ກໍຄື ຄຳນາມຈຳນວນໜ້ອຍນີ້ແມ່ນຄຳທີ່ເປັນຊື່ເອີ້ນຂອງຄົນ, ສັດ, ວັດຖຸ, ສິ່ງຂອງຕ່າງໆ ທີ່ມີຈຳນວນໜ້ອຍໜຶ່ງອັນ, ຕ້ອງມີໜຶ່ງອັນເທົ່ານັ້ນເນາະ ຈຶ່ງເອີ້ນຈຳນວນໜ້ອຍ. ຕົວຢ່າງ an airplane ຍົນ, an apple ໝາກແອັບເປິ້ນ, a bicycle ລົດຖີບ, a map ແຜນທີ່, a boy ເດັກຊາຍ, a bus ລົດເມ, a comb ຫວີ, a girl ເດັກຍິງ, a key ລູກກະແຈ, a van ລົດຕູ້. Grammar rules ເຮົາມາເບິ່ງຫຼັກໄວຍາກອນ. Use an before words beginning with vowels a, e, i, o, u. ທີ່ຈິງຫຼັກການນີ້ເຮົາໄດ້ຮຽນຢູ່ບົດກ່ອນໜ້ານີ້ແລ້ວເນາະ ກໍຄືບົດ article ຄຳນຳໜ້ານາມ. ການໃຊ້ an ນີ້ແມ່ນໃຫ້ໃຊ້ຢູ່ທາງໜ້າຄຳສັບທີ່ຂຶ້ນຕົ້ນດ້ວຍສຽງສະຫຼະ a, e, i, o, u ພວກນີ້ແຫຼະເນາະ. ຕົວຢ່າງ an egg ໄຂ່, an orange ໝາກກ້ຽງ. ຄຳວ່າ egg ສຽງເອີ, ຄຳສັບນີ້ຂຶ້ນຕົ້ນດ້ວຍສຽງເອີ, ສະນັ້ນຈຶ່ງໃຊ້ an. Orange ຄືກັນເນາະ ຫຼືສຽງອໍ, ສະນັ້ນຈຶ່ງໃຊ້ an. But some words don't follow this rule. ແຕ່ກໍມີບາງຄຳສັບທີ່ບໍ່ເປັນໄປຕາມຫຼັກໄວຍາກອນນີ້ ເຊັ່ນ ຕົວອັກສອນ u. ຕົວຢ່າງ a uniform, a university. ຄຳວ່າ uniform ທີ່ແປວ່າເຄື່ອງແບບນີ້ ສຽງຂອງຄຳສັບນີ້ແມ່ນຂຶ້ນຕົ້ນດ້ວຍສຽງ ເຢີ, uniform ບໍ່ໄດ້ແມ່ນຂຶ້ນສຽງດ້ວຍ ອູ. ຕົວອັກສອນ u ກໍຈິງ ແຕ່ສຽງຄຳສັບນີ້ບໍ່ໄດ້ອອກສຽງ ອູ, ບໍ່ແມ່ນສຽງສະຫຼະ ແຕ່ເປັນສຽງພະຍັນຊະນະ ກໍຄືສຽງເຢີ, uniform, university ເຊັ່ນດຽວກັນເນາະ. Use a before words beginning with the other letters of alphabet called consonants. ໃຫ້ໃຊ້ a ຢູ່ຕໍ່ໜ້າຄຳທີ່ຂຶ້ນຕົ້ນດ້ວຍສຽງຕົວອັກສອນອື່ນທີ່ເອີ້ນວ່າພະຍັນຊະນະ. ຕົວຢ່າງ a basket ກະຕ່າ, a rainbow ຮຸ້ງກິນນ້ຳ. Basket ຄຳວ່າ basket ນີ້ ສຽງຂຶ້ນຕົ້ນແມ່ນສຽງ ເບີ, basket. ສະນັ້ນ ສຽງ ເບີ ເປັນສຽງພະຍັນຊະນະ ຈຶ່ງໃຊ້ a. Rainbow ກໍເຊັ່ນດຽວກັນ, ຣ ສຽງ ຣ ສຽງພະຍັນຊະນະ. But some words don't follow this rule. H ແຕ່ກໍມີບາງຄຳສັບທີ່ບໍ່ເປັນໄປຕາມຫຼັກການນີ້ ໂດຍສະເພາະຕົວອັກສອນ h ສຽງ ເຮີ ນີ້ເນາະ. ຕົວຢ່າງຄຳວ່າ An honor ກຽດສັກສີ. An hour ຊົ່ວໂມງ. ຄຳສັບເຫຼົ່ານີ້ບໍ່ໄດ້ໃຊ້ a ຂຶ້ນໜ້າ ກໍເພາະວ່າຄຳສັບນີ້ບໍ່ໄດ້ອອກສຽງ h ສຽງ h ຫຼືວ່າສຽງ h ທີ່ເປັນພະຍັນຊະນະນັ້ນ ແມ່ນຖືກຕັດອອກ. Plural nouns ຄຳນາມຈຳນວນຫຼາຍ. When you're talking about two or more people, animals, places, or things, use plural nouns. Most nouns are made plural by adding s at the end. ເມື່ອເຮົາເວົ້າກ່ຽວກັບຄົນ, ສັດ, ວັດຖຸ, ສິ່ງຂອງທີ່ມີຈຳນວນສອງ ຫຼື ຫຼາຍກວ່ານັ້ນຂຶ້ນໄປ, ຄຳນາມສ່ວນໃຫຍ່ແມ່ນຈະປ່ຽນຮູບແບບເປັນຈຳນວນຫຼາຍ ໂດຍການຕື່ມ s. ຕົວຢ່າງ bird ກາຍເປັນ birds ນົກ, broom ກາຍເປັນ brooms ໄມ້ກວາດ, camel camels ອູດ, desk desks ໂຕະ. Grammar rules ເຮົາມາເບິ່ງຫຼັກໄວຍາກອນຂອງຄຳນາມຈຳນວນຫຼາຍ. When the last letters of singular nouns are ch, sh, s, ss, or x, you usually add es to form the plural. ເມື່ອຕົວອັກສອນທາງທ້າຍຂອງຄຳນາມຈຳນວນໜ້ອຍເປັນ ch, sh, s, ss ຫຼື x ແມ່ນໃຫ້ຕື່ມ es ເພື່ອປ່ຽນຮູບແບບເປັນຄຳນາມຈຳນວນຫຼາຍ. ຕົວຢ່າງ beach ກາຍເປັນ beaches ແປວ່າຫາດຊາຍ. Branch branches ສາຂາ. Box boxes ກ່ອງ. Class classes ຫ້ອງຮຽນ. Bus buses ລົດເມ. Nouns like these are made plural by changing y to i and adding es. ຄຳນາມຕໍ່ໄປນີ້ ເມື່ອເວລາສ້າງເປັນຄຳນາມຈຳນວນຫຼາຍ ແມ່ນໃຫ້ປ່ຽນ y ເປັນ i ແລ້ວຕື່ມ es. ຕົວຢ່າງຄຳວ່າ baby babies ເດັກນ້ອຍ ຫຼືວ່າແອນ້ອຍ. Cherry cherries ໝາກເຊີຣີ. Dictionary dictionaries ວັດຈະນານຸກົມ. What if there is a vowel before the y? In that case, add s to form the plural. ຈະເກີດຫຍັງຂຶ້ນຖ້າຫາກທາງໜ້າ y ນັ້ນເປັນສະຫຼະ? ໃນກໍລະນີນີ້ແມ່ນໃຫ້ຕື່ມ s ໄດ້ເລີຍເນາະ ເພື່ອສ້າງເປັນຄຳນາມຈຳນວນຫຼາຍ. ຕົວຢ່າງ chimney chimneys ປ່ອງລະບາຍຄວັນ. Cowboy cowboys. Day days. ເຮົາສັງເກດເຫັນທາງໜ້າ y ເປັນສະຫຼະໝົດເລີຍເນາະ, ສະນັ້ນຕື່ມ s ໄດ້ເລີຍ ເມື່ອເວລາສ້າງເປັນຮູບແບບຄຳນາມຈຳນວນຫຼາຍ. If a noun ends in f, you often change f to v and add es. ຖ້າຫາກຄຳນາມນັ້ນລົງທ້າຍດ້ວຍ f ໃຫ້ເຈົ້າປ່ຽນ f ເປັນ v ແລ້ວຕື່ມ es. ຕົວຢ່າງ half halves ແປວ່າເຄິ່ງໜຶ່ງ. Thief thieves ຄົນຂີ້ລັກ. ຕໍ່ໄປ Often nouns that end in f but in front f is vowel just need s to form the plural. ຖ້າຫາກວ່າຄຳນາມນັ້ນລົງທ້າຍດ້ວຍ f ແຕ່ທາງໜ້າ f ເປັນສະຫຼະ ໃຫ້ຕື່ມ s ໄດ້ເລີຍເນາະ ເພື່ອສ້າງເປັນຄຳນາມຈຳນວນຫຼາຍ. ຕົວຢ່າງ chef ທາງໜ້າ f ເປັນ e ເປັນສະຫຼະ. ສະນັ້ນ ປ່ຽນເປັນຈຳນວນຫຼາຍຈຶ່ງເປັນ chefs ພໍ່ຄົວ. Roof ກາຍເປັນ roofs ຫຼັງຄາ. ກໍລະນີທີ່ວ່າຄຳສັບນັ້ນລົງທ້າຍດ້ວຍ fe ໃຫ້ປ່ຽນ f ເປັນ v ແລ້ວຕື່ມ s ໄດ້ເລີຍ. ຕົວຢ່າງ knife ກາຍເປັນ knives ມີດ. Life ກາຍເປັນ lives ຊີວິດ ຫຼືວ່າການດຳລົງຊີວິດ. ສຳລັບຄຳວ່າ giraffe ຫຼືວ່າໂຕ giraffe ແມ່ນໃຫ້ຕື່ມ s ໄດ້ເລີຍເນາະ ໃນກໍລະນີທີ່ເຮົາຢາກສ້າງເປັນຄຳນາມຈຳນວນຫຼາຍ. If noun ends in o but in front of o is vowel, just need s to form the plural. ຖ້າຄຳສັບໃດລົງທ້າຍດ້ວຍ o ແຕ່ທາງໜ້າ o ເປັນສະຫຼະ ແມ່ນໃຫ້ຕື່ມ s ໄດ້ເລີຍ. ຕົວຢ່າງ a video ເປັນ videos, a zoo ກາຍເປັນ zoos ສວນສັດເນາະ. But with some nouns that end in o, you add es to form the plural. ແຕ່ບາງຄຳສັບທີ່ລົງທ້າຍດ້ວຍ o ກໍຈິງ, ແຕ່ໃຫ້ຕື່ມ es ເວລາເປັນຄຳນາມຈຳນວນຫຼາຍ. ຕົວຢ່າງຄຳວ່າ a tomato ກາຍເປັນ tomatoes ໝາກເລັ່ນ, a potato ກາຍເປັນ potatoes ມັນຝຣັ່ງ. With some nouns that end in o, you can add either s or es to form the plural. ແລະ ບາງຄຳສັບກໍລົງທ້າຍດ້ວຍ o ແຕ່ວ່າສາມາດຕື່ມ s ຫຼື es ກໍໄດ້, ກໍຖືກທັງສອງ. ຕົວຢ່າງຄຳວ່າ mango, mangoes ໝາກມ່ວງ, mosquito, mosquitoes ຍຸງ. Some plural nouns don't follow the s rule. They don't end in s, es, ies or ves. Instead, the word change form. ບາງຄຳນາມຈຳນວນຫຼາຍແມ່ນບໍ່ເປັນໄປຕາມຫຼັກການຂອງ s ຫຼືວ່າການຕື່ມ s, es, ies ຫຼື ves ໃດໆທັງນັ້ນ, ແຕ່ວ່າມັນຈະປ່ຽນຮູບແບບເລີຍ. ຕົວຢ່າງຄຳວ່າ child ກາຍເປັນ children ເດັກນ້ອຍ, man ກາຍເປັນ men ຜູ້ຊາຍ, tooth ກາຍເປັນ teeth ແຂ້ວ. Some plural nouns are the same as the singular noun. ບາງຄຳນາມຈຳນວນຫຼາຍແມ່ນຂຽນ ຫຼືວ່າຄືກັນກັບຮູບແບບຂອງຄຳນາມຈຳນວນໜ້ອຍເລີຍ. ຕົວຢ່າງຄຳວ່າ bison ງົວກະທິງ, deer ກວາງ, fish ປາ. You can use fishes as the plural of fish when you are talking about different kinds of fish. For example, all the fishes of the Pacific Ocean. ແຕ່ໃນກໍລະນີທີ່ວ່າປາເນາະ, ເຮົາສາມາດຕື່ມ es ໄດ້ ກໍຄືເປັນ fishes ໄດ້ ຖ້າເຮົາສື່ເຖິງປາທັງໝົດທັງມວນຢູ່ບ່ອນໃດບ່ອນໜຶ່ງ, ຕົວຢ່າງ ຢູ່ມະຫາສະໝຸດແປຊີຟິກ ປະມານນີ້ເນາະ. Some nouns are always plural. ແຕ່ຄຳນາມບາງຈຳພວກກໍເປັນຄຳນາມຈຳນວນຫຼາຍຕະຫຼອດເວລາເລີຍ. ຕົວຢ່າງຄຳວ່າ pants ໂສ້ງຂາຍາວ, pajamas ຊຸດນອນ, shorts ໂສ້ງຂາສັ້ນ, scissors ມີດຕັດ, sneakers ເກີບຜ້າ, slippers ເ ກີບທີ່ວ່າໃສ່ໃນບ້ານເຮືອນ. Another word for spectacles is glasses. ຄຳສັບຄຳວ່າ spectacles ນັ້ນແປວ່າແວ່ນຕາ. ໃຊ້ glasses ກໍໄດ້ເນາະ. You can make these pronouns singular by using a pair of. ແລະ ພວກເຮົາຍັງສາມາດສ້າງຄຳນາມຈຳນວນຫຼາຍພວກນີ້ໃຫ້ເປັນຄຳນາມຈຳນວນໜ້ອຍໄດ້ໂດຍການໃຊ້ a pair of ທີ່ແປວ່າຄູ່ໜຶ່ງ ຫຼືວ່າຊຸດໜຶ່ງ. ຕົວຢ່າງ a pair of jeans ໂສ້ງຢີນ, a pair of shorts ໂສ້ງຂາສັ້ນ, a pair of pliers ເຂັມເຂົ້າ, a pair of shoes ເກີບຄູ່ໜຶ່ງ.